ພະນັກງານສະມາຊິກພັກຮັບຮູ້ເຂົ້າໃຈ ແລະ ຮ່ຳຮຽນເອົາແບບແຜນວິທີເຮັດວຽກ ແລະ ຄຸນສົມບັດສິນທຳປະຕິວັດອັນສູງສົ່ງຂອງປະທານໄກສອນ ພົມວິຫານ, ພ້ອມທັງຕັ້ງໜ້າຄົ້ນຄວ້າຮ່ຳຮຽນເອົາແບບຢ່າງຂອງເພິ່ນ ເພື່ອມາຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສະມາຊິກພັກຜູ້ທີ່ດີເດັ່ນ, ມີຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດທີ່ໜັກແໜ້ນ. ຈຸດປະສົງອັນທີສອງ ກໍແມ່ນເພື່ອສຶກສາອົບຮົມພະນັກງານສະມາຊິກພັກໄດ້ຮັບຮູ້ເຂົ້າໃຈມາດຕະຖານຂອງພະນັກງານສະມາຊິກພັກ ເພື່ອກ້າວຂຶ້ນເປັນພະນັກງານສະມາຊິກພັກທີ່ມີຄຸນນະພາບ. ກອງປະຊຸມເຜີຍແຜ່ເຊື່ອມຊຶມວຽກງານການເມືອງແນວຄິດສຳລັບພະນັກງານສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ. ວັນທີ 15 ພຶດສະພາ 2025 ນີ້, ກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມວຽກງານການເມືອງແນວຄິດ ສຳລັບພະນັກງານສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ, ໂດຍການເປັນປະທານຂອງສະຫາຍປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກພະນັກງານ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ. ເຂົ້າຮ່ວມມີສະຫາຍພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ, ມີຄະນະປະຈຳພັກ, ຄະນະພັກກອງບັນຊາການທະຫານແຂວງ, ພະນັກງານທີມງານຂັ້ນແຂວງ, ພະນັກງານສະມາຊິກພັກສົມບູນສຳຮອງ, ອົງການຫ້າຫ້ອງ ແລະ ກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍນາງ ພອນສະຫວັນ ສັກຕິຄຸນ ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 10 ສະໄໝທີ 11 ເພື່ອເຮັດໃຫ້ວຽກງານຈຸດສຸມທີ່ວາງໄວ້ໄດ້ຮັບການຈັດຕັ້ງປະຕິບັດ ແລະ ປາກົດຜົນເປັນຈິງ, ເປັນຕົ້ນແມ່ນການຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄົບຄະນະຄັ້ງທີ 9 ຂອງຄະນະບໍລິຫານງານພັກແຂວງ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານປະຈຳປີ 2024 ແລະ ທິດທາງ 2025 ຕິດພັນກັບການຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂເສດຖະກິດການເງິນ. ສະເພາະວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຈະໄດ້ສຶກສາອົບຮົມການເມືອງແນວຄິດໃຫ້ພະນັກງານໄດ້ຮັບຮູ້ເຂົ້າໃຈຕໍ່ມູນເຊື້ອຂອງພັກ, ຂອງກອງທັບ, ຕໍ່ລະບອບໃໝ່, ກໍ່ສ້າງ ແລະ ປັບປຸງສອງກຳລັງໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ, ມີລະບຽບວິໄນ, ມີຄວາມຈົງຮັກພັກດີຕໍ່ພັກ, ມີຄວາມເຂັ້ມແຂງດ້ານວິຊາສະເພາະ, ຕິດພັນກັບວາລະແຫ່ງຊາດວ່າດ້ວຍການຕ້ານ ແລະ ສະກັດກັ້ນບັນຫາຢາເສບຕິດ, ເປັນເຈົ້າການປະສານສົມທົບກັບເພື່ອນມິດຍຸດທະສາດ ແລະ ພາກສ່ວນທີ່ກ່ຽວຂ້ອງ, ຮັກສາຄວາມສະຫງົບຕາມບໍລິເວນຊາຍແດນໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ໃນກອງປະຊຸມ, ສະຫາຍປະລິນຍາເອກ ໄຊນະຄອນ ອິນທະວົງ ປະທານກອງປະຊຸມ ໄດ້ເຜີຍແຜ່ມະຕິ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ເຊິ່ງໄດ້ຍົກໃຫ້ເຫັນສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ. ເອກະສານສຶກສາອົບຮົມການເມືອງແນວຄິດສາມບົດຄື ຮ່ຳຮຽນເອົາແບບແຜນວິທີເຮັດວຽກ ແລະ ຄຸນສົມບັດສິນທຳປະຕິວັດຂອງປະທານໄກສອນ ພົມວິຫານ, ຝຶກຝົນຫຼໍ່ຫຼອມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງພະນັກງານສະມາຊິກພັກໃນເງື່ອນໄຂປັດຈຸບັນ ແລະ ມາດຖານຂອງພະນັກງານສະມາຊິກພັກໃນເງື່ອນໄຂໃໝ່.